ບາຍດີເນາະ, ຕອນນີ້ກະພົບພໍ້ກັບບ່າວພອນຄືເກົ່າ. ມື້ນີ້ກະຊິໄດ້ພາໄປດຶກເບັດແກ້ງເຫຼື້ອມເນາະ ຢູ່ທາງໜອງວາສາ ທາງບ້ານບ່າວພອນ. ອຸປະກອນກະບໍ່ມີຫຍັງຫຼາຍເນາະ, ກະມີຄັນເບັດ ໄມ້ພາຍເນາະ, ຄັນເບັດ ແລ້ວກະໄມ້ພາຍ ແລ້ວກະມີດດວງໜຶ່ງເນາະ, ແລ້ວກະກະຕ່ອງຕັກປາ ແລ້ວກະກະປຸກເຫຍື່ອໃສ່ເບັດນະ, ກະປຸກເຫຍື່ອເປັນເຫຍື່ອປອມເນາະ, ແລ້ວກະກຸນແຈເຮືອ ເຄື່ອງດື່ມ ນ້ຳຂວດໜຶ່ງ ໝີ່ຫໍ່ໜຶ່ງ. ຢູ່ແບບງ່າຍໆ ກິນງ່າຍໆເນາະ, ຢູ່ບ້ານເຮົາບໍ່ຍາກເນາະ. ຈັ່ງໃດກະຂໍກົດ ຂໍໄລ້ເປັນກຳລັງໃຈໃຫ້ກັບບ່າວພອນເນາະ, ເພື່ອເປັນກຳລັງໃຈໃຫ້ເຮັດຄລິບແຕ່ລະຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ, ທາງບ້ານບ່າວພອນ ການຫາຢູ່ຫາກິນ ທັງວຽກງານ ການສ້າງທຸກຢ່າງເນາະ. ແລ້ວກະຊິມາເວົ້າອີກໜ້ອຍໜຶ່ງເນາະ, ຜູ້ໃດເຫັນຄລິບນີ້ແລ້ວກະຢ່າຟ້າວເລື່ອນຜ່ານເນາະ, ເບິ່ງໃຫ້ຈົບ. ຜູ້ຍິງເນາະ ຜູ້ຊາຍນີ້ໃຫ້ຟັງໄວ້ ຜູ້ຍິງນີ້ ຄັນຖ້າຫາກວ່າເຂົາເຈົ້າມັກເຮົາແທ້ເນາະ ເຮົາຊິເປັນຈັ່ງໃດ ເຂົາເຈົ້າກໍຕ້ອງຮັບໄດ້ ນັ້ນແຫຼະ ຈັ່ງຄ່ອຍຊິຢູ່ນຳກັນຈົນຮອດມື້ຕາຍເນາະ. ສະບາຍດີ. ຈັ່ງຄ່ອຍຕິດຕາມກັນຕໍ່ໄປເນາະ ວ່າມື້ນີ້ບ່າວພອນຊິໝານບໍ່ ທາງໄປຊິດເບັດມື້ນີ້ເນາະ, ດຶກເບັດແບບດຶກເຫຼື້ອມ ດຶກເຫຍື່ອປາສູດເນາະ. ສະບາຍດີ.